ແມ່ນໃຜແດ່ທີ່ຖືສິນກິນທານ ມັກບູຊົມບູຊາມື້ພະວັນສິນເນາະ? ກໍຄືຂ້ອຍຜູ້ໜຶ່ງເລີຍທີ່ທຸກສິນຕ້ອງໄດ້ໄປຊື້ໝາກໄມ້ ຫຼືວ່າເຮັດພາຫວັນບູຊາຍ່າທໍລະນີ ແລ້ວກະເອົາບັກເບັງຂຶ້ນຫັ້ນພະເນາະ. ອັນນີ້ກໍຄືມື້ອື່ນຫັ້ນຈະມີງານ ແບບມັນຈະມີແຂກຄົນຕ່າງປະເທດມາຢາມຫັ້ນນະ ກໍເລີຍຈະເຮັດບັກເບັງມັດແຂນໃຫ້ເຂົາເຈົ້າຕ້ອນຮັບ ໃຫ້ເຂົາເຈົ້າດີຈົກດີໃຈເນາະ. ສຳລັບບັກເບັງນ້ອຍກໍຄືເຮົາເອົາໄວ້ເຮັດຂຶ້ນຮ້ານພະເນາະ. ແມ່ນໃຜວ່າຄືຂ້ອຍເດ? ສຳລັບຂ້ອຍເນາະ ຜ່ານມາກໍຄືຊື້ບັກເບັງຢູ່ຕະຫຼາດນະ ກໍຄືວ່າແພງນະ ຄູ່ນ້ອຍໆນະ 3 ກີບນ້ອຍໆນະ 8000 ກີບແລ້ວ. ແຕ່ກີ້ນະ 3000 3000 ແລ້ວມາຂຶ້ນ 5000 ກໍຖືວ່າ 5000 ກໍຖືວ່າແພງແລ້ວໃດ໋ ແຕ່ວ່າໂອເຄ ຊື້ໄດ້ຢູ່ຫັ້ນນະ. ມາບັດນີ້ມັນຂຶ້ນ 8000. ຖາມວ່າຕອງຫັ້ນແພງບໍ່? ດຽວນີ້ມັນແພງມັນອຶດ ກໍຍອມຮັບວ່າມັນອຶດມັນແພງ ແຕ່ວ່າສ່ຳບັກເບັງຄູ່ໜຶ່ງຫັ້ນ ມັນບໍ່ໄດ້ໃຊ້ຫຼາຍປານນັ້ນນະ. ສຳລັບຂ້ອຍວ່າເດ້ ຕົ້ນທຶນເຮົາກໍບໍ່ໄດ້ນຳເຂົ້າ ຢູ່ບ້ານເຮົານີ້ເອງ ເປັນຫຍັງຄືວ່າຂາຍແພງແທ້ວະ? ມັນຫຍິບຍາກປານໃດພຸ້ນວະ? ກໍຍາກເນາະ ໜ່ວຍນ້ອຍນະ ຍອມຮັບວ່າຫຍິບຍາກກວ່າໜ່ວຍໃຫຍ່ ໜ່ວຍໃຫຍ່ມັນສະບາຍ ມັນຄ່ອງມືຂຶ້ນເນາະ. ແຕ່ເປັນຫຍັງຄືເຮັດແພງແທ້ວະ? ແຕ່ກໍຍັງມີໃດ໋ ຍັງມີທີ່ແບບຂາຍຄູ່ 5000 ຢູ່ຫັ້ນນະ. ສຳລັບຂ້ອຍນະວ່າຄູ່ 8000 ບາງຕະຫຼາດໃດ໋ 10000 ກໍມີນີ້ນະ ບັກເບັງນ້ອຍໆນີ້ນະ. ດອກໄມ້ກໍບໍ່ໄດ້ຫຼາຍ ບາງຄູ່ບາງຮ້ານກໍໃສ່ແຕ່ດອກພຸດຊື່ໆ.